ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງ. ກັບມາພົບມາພໍ້ກັນອີກຄືເກົ່າ ພໍ່ແມ່ພີ່ນ້ອງ. ເປີດຄລິບເປີດພາບອອກມາ ກໍຢູ່ທາງທົ່ງໄຮ່ທົ່ງນາ ພໍ່ແມ່ພີ່ນ້ອງເອີຍ. ຊ່ວງນີ້ກໍຊ່ວງເຂົາທຳໄຮ່ທຳນາ ພໍ່ແມ່ພີ່ນ້ອງເອີຍ, ຊ່ວງລະດູຝົນເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ມື້ນີ້ເນາະ ທາງພໍ່ນ້ອງຄົນນາກໍດຳນາໄດ້ງານໜຶ່ງ ພໍ່ແມ່ພີ່ນ້ອງ. ນີ້ງານນີ້ງານ ເພາະວ່ານ້ຳບໍ່ຫຼາຍ ພໍ່ແມ່ພີ່ນ້ອງເນາະ, ເພາະວ່ານ້ຳໄຮ່ນານີ້ບໍ່ຄ່ອຍມີປານໃດ ພໍ່ແມ່ພີ່ນ້ອງ. ແຕ່ປົກກະຕິນີ້ນ້ຳນາພໍ່ນ້ອງຄົນນານີ້ຊິຫຼາຍ ພໍ່ແມ່ພີ່ນ້ອງເອີຍ, ປີນີ້ບໍ່ຫຼາຍ ພໍ່ແມ່ພີ່ນ້ອງເນາະ. ໂດຍດຳໄດ້ງານໜຶ່ງແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ. ແຕ່ທາງອີກທົ່ງໜຶ່ງ ພໍ່ແມ່ພີ່ນ້ອງ, ທົ່ງນາບ້ານຫ້າງ ເຮົາບໍ່ໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ, ເພາະວ່າເຮົາດຳເສັດໄປເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ອັນນີ້ມາອີກ ນາອີກຝັ່ງໜຶ່ງ ພໍ່ແມ່ພີ່ນ້ອງ, ອີກທົ່ງໜຶ່ງເນາະ. ໂດຍນາອີກທົ່ງນາບ້ານຫ້າງ ອັນແລ້ວໄປແລ້ວ ພໍ່ແມ່ພີ່ນ້ອງ, ແລ້ວມື້ວານນີ້ເນາະ. ມື້ນີ້ເນາະ ເຮົາກໍມາລົງມືທາງນາປ່າແຊງ ພໍ່ແມ່ພີ່ນ້ອງ, ເພາະວ່ານາຄົນລະຟາກທາງກັນ ພໍ່ແມ່ພີ່ນ້ອງ. ມື້ນີ້ເນາະ ກໍເລີຍຖ່າຍ ຣີວິວບັນຍາກາດໃຫ້ທາງ FC ໄດ້ຕິດຕາມຮັບຊົມ ພໍ່ແມ່ພີ່ນ້ອງ. ນີ້ແຫຼະ ນ້ຳກໍພໍໄດ້ຊ່ຳນີ້ ພໍ່ແມ່ພີ່ນ້ອງ, ມັນບໍ່ຫຼາຍເນາະ. ເຮົາກໍຊິທຳໄຖແລ້ວຄາດ ມັນກໍຊິຕິດໄຖຕິດຄາດເບິດ ພໍ່ແມ່ພີ່ນ້ອງເນາະ, ເພາະວ່ານ້ຳມັນໜ້ອຍ ພໍ່ແມ່ພີ່ນ້ອງ. ຈັ່ງໃດກໍອົດໃຈລໍ ພໍ່ແມ່ພີ່ນ້ອງ, ຕ້ອງເທວະດາເພິ່ນສົ່ງລົງມາພຸ້ນແຫຼະ ພໍ່ແມ່ພີ່ນ້ອງ, ຝົນເນາະ, ຝົນຊາວໄຮ່ຊາວນາຈັ່ງຊິໄດ້ດຳນາ ພໍ່ແມ່ພີ່ນ້ອງເອີຍ. ມີແຕ່ຖ່າຍນາແຫ້ງໃຫ້ທັງພໍ່ແມ່ພີ່ນ້ອງ FC ເຮົາເບິ່ງເນາະ ພໍ່ແມ່ພີ່ນ້ອງເນາະ, ນາແຫ້ງເດີ ພໍ່ແມ່ພີ່ນ້ອງ. ເພາະວ່າຫວ່າງສີ່ຫ້າມື້ນີ້ມີຢູ່ ພໍ່ແມ່ພີ່ນ້ອງ, ແຕ່ວ່າທາງພໍ່ນ້ອງຄົນນານີ້ກໍດຳນາບ້ານຫ້າງ ພໍ່ແມ່ພີ່ນ້ອງເນາະ, ດຳນາທົ່ງພຸ້ນສີ່ມື້ຫ້າມື້ ພໍ່ແມ່ພີ່ນ້ອງ ເສັດເນາະ. ກໍທາງພຸ້ນກໍຍາກນ້ຳແດ່ ພໍ່ແມ່ພີ່ນ້ອງ, ເພາະວ່າດີທໍ່ມີໜອງສະ ພໍ່ແມ່ພີ່ນ້ອງ, ກໍໄດ້ດູດໄດ້ສູບຂຶ້ນມາ ພໍ່ແມ່ພີ່ນ້ອງເນາະ. ແຕ່ນາທົ່ງນີ້ບໍ່ມີໜອງ ພໍ່ແມ່ພີ່ນ້ອງ, ໜອງນ້ອຍເນາະ, ກໍເລີຍຂາດນ້ຳ ພໍ່ແມ່ພີ່ນ້ອງເອີຍ. ໂອ້ ໂທ້ ຄັນນາກໍແຫ້ງຈົນວ່າບໍ່ມີຮອດຫຍ້າ ພໍ່ແມ່ພີ່ນ້ອງ. ພຸ້ນນະ ພໍ່ແມ່ພີ່ນ້ອງ, ຖຽງນ້ອງໂຄນາພຸ້ນ ຢູ່ພຸ້ນ ພໍ່ແມ່ພີ່ນ້ອງ, ນາໄຮ່ໃຫຍ່ ພໍ່ແມ່ພີ່ນ້ອງເນາະ. ຂະໜາດນາໄຮ່ໃຫຍ່ໄຮ່ເລິກນະ ຍັງບໍ່ມີນ້ຳ ພໍ່ແມ່ພີ່ນ້ອງ, ເພາະວ່າຝົນບໍ່ຄ່ອຍດີ ພໍ່ແມ່ພີ່ນ້ອງເນາະ. ປີນີ້ກໍໜ້າຊິເຮັດໄຮ່ເຮັດນາຍາກ ພໍ່ແມ່ພີ່ນ້ອງ ເບິ່ງແລ້ວເນາະ, ເພາະວ່າຕົກມາໃນເດືອນ 7 ເນາະ, ຕົກມາໃນເດືອນ 7 ນີ້ກໍແລ້ງ ພໍ່ແມ່ພີ່ນ້ອງ, ເພາະວ່າມີກໍມີເລັກນ້ອຍເນາະ, ເພິ່ນກໍຊິບໍ່ແຮງປານໃດ ພໍ່ແມ່ພີ່ນ້ອງ, ຝົນໄດ້ມາແຕ່ລະເທື່ອເນາະ, ນ້ຳກໍຊິບໍ່ຄ່ອຍຄ້າງ ພໍ່ແມ່ພີ່ນ້ອງເອີຍ. ແຫ້ງຄັກອີ່ຫຼີ. ແຕ່ປົກກະຕິນີ້ ພໍ່ນ້ອງຄົນນານີ້ໄດ້ດຳແລ້ວເດ້ ພໍ່ແມ່ພີ່ນ້ອງເອີຍ, ຊ່ວງນີ້ເນາະ ໄດ້ດຳແລ້ວ, ແຕ່ອັນນີ້ມາບໍ່ທັນ ພໍ່ແມ່ພີ່ນ້ອງ, ຫຼືວ່າບໍ່ໄດ້ດຳເນາະ, ນີ້ກໍນ້ຳກໍແຫ້ງໄປ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງ, ເປັນກຳລັງໃຈໃຫ້ຄົນຊາວໄຮ່ຊາວນາແດ່ເດີ ພໍ່ແມ່ພີ່ນ້ອງ, ຫຼືວ່າພໍ່ນ້ອງໂຄນານີ້ ພໍ່ແມ່ພີ່ນ້ອງ ໄດ້ມາຖ່າຍຣີວິວບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ຕິດຕາມຮັບຊົມກັນເນາະ, ບັນຍາກາດແບບສົດໆ ພໍ່ແມ່ພີ່ນ້ອງເອີຍ. ຕອນນີ້ເລີຍເນາະ ກໍຄ່ອຍຄ່ຳດົງແດງ ປະມານ 4 ໂມງເຄິ່ງ ພໍ່ແມ່ພີ່ນ້ອງ ຫຼືວ່າ 16 ນາລິກາ 30 ນາທີເນາະ. ຕອນນີ້ທາງພໍ່ນ້ອງໂຄນາກໍໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ມີເປັນຕ່ອງລ່ອງແຕ່ງແຫຼ່ງ ພໍ່ແມ່ພີ່ນ້ອງ, ແຕ່ວ່າກໍບໍ່ເຕັມທີ່ເນາະ, ມີຕ່ອງລ່ອງແຕ່ງແຫຼ່ງ ກໍບໍ່ເຕັມໄຮ່ນາ, ກໍຖືວ່າບໍ່ຫຼາຍ ພໍ່ແມ່ພີ່ນ້ອງ, ຖືວ່າບໍ່ມີເນາະ. ນີ້ນະ ສ່ຳນີ້ ພໍ່ແມ່ພີ່ນ້ອງ, ໂອ້ຍ ຢຽບນ້ຳ. ມີແຖບນີ້ແຫຼະ ພໍ່ແມ່ພີ່ນ້ອງເອີຍ, ຖ້າເຮົາໄຖໄປໄດ້ ມັນກໍຊິບໍ່ຄ່ອຍມີເນາະ, ກ້ອນຂີ້ໄຖກິນໄປເບິດ ພໍ່ແມ່ພີ່ນ້ອງເອີຍ, ນ້ຳເນາະ. ແຫ້ງຄັກເນາະ ແຫ້ງຄັກ. ມື້ໃດເດ້ຝົນຊິຕົກເນາະ? ມື້ນີ້ກໍມາສັກພັກ ພໍ່ແມ່ພີ່ນ້ອງ, ນຶກວ່າເພິ່ນຊິມາຮອດເນາະ ຝົນເນາະ, ມາບໍ່ຮອດ ໂຄ້ງໄປພຸ້ນທາງເຊໂນ. ໂອ້ຍ ພີ່ນ້ອງເອີຍ, ມື້ກ່ອນກໍໂຄ້ງໄປທາງບ້ານໂນນຍາງເນາະ, ບໍ່ຮູ້ວ່າເປັນຫຍັງເນາະ, ທາງນາເຮົານີ້ຝົນບໍ່ຄ່ອຍມາ ພໍ່ແມ່ພີ່ນ້ອງເອີຍ. ໄປແຫ່ຫັ້ນແຫ່ນີ້ ຄືວ່າໄປຢູ່ ຝົນຄືບໍ່ມາເນາະ ພໍ່ແມ່ພີ່ນ້ອງ. ແຕ່ບໍ່ຮານເພິ່ນວ່າ ຖ້າພໍ່ແມ່ພີ່ນ້ອງທ່ານໃດບໍ່ໄປແຫ່ພະ ຫຼືວ່າມີບຸນບັ້ງໄຟບໍ່ໄປແຫ່ນີ້ ຝົນຊິບໍ່ມານາເນາະ. ອັນນີ້ກໍໄປຢູ່ ພໍ່ແມ່ພີ່ນ້ອງ ຄືວ່າບໍ່ເຫັນມາເນາະ. ໄປຢູ່ເດີ ແຫ່ນີ້ເນາະ ແຫ່ບຸນບັ້ງໄຟ ໄປມື້ສຸດທ້າຍ ພໍ່ແມ່ພີ່ນ້ອງເອີຍ. ເປັນຫຍັງຝົນຄືບໍ່ຕົກເນາະ? ຄືບໍ່ຕົກນາເຮົາວ່າຊັ້ນ. ມີກະຊ່ຳນີ້ພໍ່ແມ່ພີ່ນ້ອງ ຖືວ່ານ້ຳບໍ່ຫຼາຍເນາະ ເພາະວ່ານາຂອງພໍ່ຄູນານີ້ມັນຊິເປັນນາດິນດາກ ພໍ່ແມ່ພີ່ນ້ອງ ດິນດາກເດືອງເນາະ. ຖ້ານ້ຳບໍ່ຫຼາຍນີ້ເຮັດບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ເຮັດບໍ່ໄດ້ເນາະ ເພາະວ່າໜຽວ ຕິດໄຖໄປເບິດ ຕິດຄາດຕິດໄຖໄປເບິດ ເວລາຄາດໄຖເຮົາກະຊິລຳບາກ ພໍ່ແມ່ພີ່ນ້ອງ ເພາະວ່າມັນບໍ່ມີນ້ຳເນາະ ໜຽວອະເລືອເຕືອເຕຍເບິດນີ້ ແຖວນີ້ນະ. ນີ້ນະ ໄດ້ງານໜຶ່ງເວັນນີ້ ພໍ່ແມ່ພີ່ນ້ອງເອີຍ ເຊົ້ານີ້ເນາະ ຈົນຢາກເປັນລົມເນາະ ເພາະວ່າມັນໂດມ ພໍ່ແມ່ພີ່ນ້ອງເອີຍ. ຂີ້ດິນກະໜຽວຄັກໜຽວແນ່ ພໍ່ແມ່ພີ່ນ້ອງ ປັບຄາດປັບໄຖຂຶ້ນຈົນວ່າຈົນຄຸງ ກະຍັງຄືເກົ່າ ພໍ່ແມ່ພີ່ນ້ອງ ກະບັນເທົາລົງໜ້ອຍໜຶ່ງເນາະ ບັນເທົາລົງໜ້ອຍໜຶ່ງ ແຕ່ກະວ່າຍັງໂດມຄືເກົ່າ ພໍ່ແມ່ພີ່ນ້ອງເອີຍ. ເພາະວ່ານາໂລມ ພໍ່ແມ່ພີ່ນ້ອງ ນາດິນດາກເດືອງນີ້ ໂອ້ ດິນດາກແກມດິນແຮ່ໜ້ອຍໜຶ່ງ ພໍ່ແມ່ພີ່ນ້ອງ. ຖ້າ FC ທ່ານໃດເນາະ ສົນໃຈກະທັກທາຍເຂົ້າມາໄດ້ເດີ ພໍ່ແມ່ພີ່ນ້ອງ FC ທີ່ຮູ້ຈັກກັບບ່າວຈັນ ຫຼືວ່າພໍ່ນ້ອງຄູນາເນາະ. ພາພໍ່ແມ່ພີ່ນ້ອງໄປເບິ່ງກ້າກັນເນາະ. ກ້າ ອອນຊອນແຕ່ກ້ານີ້ແຫຼະ ພໍ່ແມ່ພີ່ນ້ອງເອີຍ ກ້າງາມໆ ເບິ່ງນີ້ ກ້ານີ້ ກ້ານີ້ 20 ກວ່າມື້ ພໍ່ແມ່ພີ່ນ້ອງ 21 22 ມື້ເນາະ. ເບິ່ງນີ້ ກ້າ 22 ມື້ ພໍ່ແມ່ພີ່ນ້ອງ ຄວາມງາມຂອງກ້າເນາະ. ກ້າເຂົ້າພັນ 16 ພໍ່ແມ່ພີ່ນ້ອງ ນີ້ເຂົ້າພັນ 16 ເຮົາຊິເອົາເຂົ້າພັນໃໝ່ມາເນາະ. ຄັກ ປີນີ້ເປັນງູນຢູ່ກ້າເນາະ. ພໍ່ແມ່ພີ່ນ້ອງເອີຍ ຕາອອນຊອນເນາະ. ນີ້ບ່ອນລົ້ມກີ້ນີ້ ພະລາດ ພະລາດຄັນນາ ແລ້ວກະຫາມໄຖ ໄຖທັບຄໍເລີຍກີ້ນີ້ ກ້າເບັນແຕ່ເລີຍ. ກ້າງາມອີ່ຫຼີ. ຖ້າຝົນຕົກນີ້ຕ້ອງຈ້າງແຫຼະຄົນລົກກ້າ. ມີຜູ້ມາຢູ່ບໍ່ນໍ? ປາດ ຍາມແລງແຮ່ງໃບເຫຼື້ອມຄັກ ພໍ່ແມ່ພີ່ນ້ອງ ກ້າເນາະ ກ້າງາມຄັກ. ເບິ່ງແດ່ ພໍ່ແມ່ພີ່ນ້ອງ ກ້າທຸກປີກໍແບບນີ້ເນາະ ເພາະວ່າເຮົາບໍ່ໄດ້ໃສ່ປຸຍເດີ ພໍ່ແມ່ພີ່ນ້ອງ ນີ້ມີໃສ່ຂີ້ຝຸ່ນເນາະ ໃສ່ຂີ້ຝຸ່ນ ລົກກໍງ່າຍໆ ພອຍຄັກ ລົກ ລົກລວບໆໄປ ບໍ່ມີບ່ອນເອົາວ່າຊິປະຊິຖິ້ມເລີຍ ມີແຕ່ບ່ອນຄັກໆເລີຍ. ກະ ເບິ່ງນີ້ ເປັນກີບງາມຄັກ. ນີ້ໄດ້ລົກໄປຈັກໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ກັບເອົາກ້າເດືອມາແຕ່ນາພຸ້ນແດ່ເນາະ ມາໃສ່ງານນີ້ ພໍ່ແມ່ພີ່ນ້ອງ ແລ້ວກະລົກໃສ່ໜ້ອຍໜຶ່ງເນາະ ລົກໃສ່ປະມານ 30 40 ມັດນີ້ແຫຼະ ລົກເພີ່ມເນາະ. ນີ້ນ້ອງນາເພິ່ນລົກ ພໍ່ແມ່ພີ່ນ້ອງເອີຍ ນ້ຳຕະກ້າມີຢູ່ ພໍ່ແມ່ພີ່ນ້ອງ ນ້ຳໄຮ່ນາສີດຳບໍ່ມີ ພໍ່ແມ່ພີ່ນ້ອງເອີຍ ເພາະວ່ານາທົ່ງນີ້ບໍ່ມີໜອງເນາະ. ກໍໄດ້ງານດຽວເດີ ພໍ່ແມ່ພີ່ນ້ອງ ດຳນານະ ໄດ້ບໍ່ຫຼາຍດອກນານີ້ເນາະ. ສະອອນຊອນແຕ່ກ້ານີ້ແຫຼະ ກ້າຄັກອີ່ຫຼີໂດ ກ້າພັນ 16 22 ມື້ ພໍ່ແມ່ພີ່ນ້ອງ 23 ມື້ເນາະ ກ້ານີ້ ບໍ່ທັນຮອດເດືອນ. ເອົາ ໂອເຄ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເນາະ ກໍໄດ້ຖ່າຍທຳບັນຍາກາດໃຫ້ທັງພໍ່ແມ່ພີ່ນ້ອງ FC ເຮົາໄດ້ເບິ່ງກັນເນາະ ໄດ້ຊົມກັນ ພໍ່ແມ່ພີ່ນ້ອງເອີຍ ເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງ ເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເນາະ. ກ່າວຄຳວ່າສະບາຍດີ ສະບາຍດີ.